ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍໄດ້ໄປຕະຫຼາດບຶງທາດຫຼວງ. ຕອນທີ່ໄປກໍປະມານ 11 ຫຼືວ່າ 12 ໂມງແລ້ວເນາະ, ແມ່ຄ້າຊາວຂາຍເພິ່ນກໍກຳລັງມ້ຽນເຄື່ອງ ກຳລັງເລີກຕະຫຼາດກັນ. ເລາະໄປເລາະມາກໍພໍດີໄປເຈີຮ້ານໜຶ່ງ ທີ່ແມ່ຄ້າເພິ່ນກຳລັງເກັບເຄື່ອງເມືອ ແລະ ຜັກທີ່ເພິ່ນເຫຼືອຂາຍເນາະ ກໍຍັງຢູ່ປະມານໝື່ນປາຍນີ້ແຫຼະ ແລະ ເພິ່ນກໍຂີ້ຄ້ານຂົນກັບເມືອເນາະ, ເພິ່ນກໍເລີຍຖາມແມ່ແກ້ວວ່າເອົາບໍ່ ຊິເອົາໃຫ້ລ້າໆ ວ່າຊັ້ນ. ແມ່ແກ້ວກໍເລີຍເອົານຳເພິ່ນມາ. ຕອນທີ່ເອົາມາກໍຍັງເປັນຜັກສົດໆ ໃໝ່ໆ ງາມໆ ນີ້ໄດ໋ທຸກຄົນ, ແຕ່ທີ່ເຫັນເປັນເຫຼືອງໆ ແບບນີ້ກໍຄືແມ່ແກ້ວໄດ້ເອົາມາໝັກ ຫຼືວ່າເອົາມາອົບໃສ່ເປົາໄວ້ ເພື່ອໃຫ້ມັນເກີດສີແບບນີ້ນັ້ນເອງ. ເພາະວ່າຜັກທີ່ໄດ້ມາກໍໄດ້ມາອ້າວຫຼາຍເນາະ, ແມ່ແກ້ວກໍຢ້ານເຮັດກິນບໍ່ທັນຫັ້ນນະ ກໍເລີຍຊິນຳມາເຮັດສູບສົ້ມຜັກ ຫຼືວ່າໂອດສົ້ມຜັກ ເພື່ອເປັນການຖະໜອມອາຫານໄວ້ກິນຍາວນານນັ້ນເອງ. ແລະ ສຳລັບໃນການເຮັດເມນູນີ້ເນາະ, ກ່ອນອື່ນເຮົາກໍນຳຜັກທີ່ໄດ້ມາຫັ້ນແຫຼະໄປໃສ່ເປົາ ຫຼືວ່າໃສ່ຖົງກໍໄດ້ເນາະ. ຈະໃຊ້ເວລາໝັກ ຫຼືວ່າອົບໃສ່ຖົງ ຫຼືວ່າໃສ່ເປົາໄວ້ປະມານ 2 ຄືນ ຈົນໃຫ້ຜັກຂອງເຮົາເລີ່ມກາຍເປັນສີເຫຼືອງໆ ແບບນີ້ຫັ້ນແຫຼະເນາະ. ຫຼັງຈາກນັ້ນເຮົາກໍເອົາອອກມາຕາກແດດໄວ້. ກໍຈະຕາກຢູ່ບໍ່ດົນເນາະ, ຕາກພໍຜັກມັນເລີ່ມຍຸບໂຕຫັ້ນແຫຼະ. ຖ້າມື້ໃດແດດມັນກ້າດີເນາະ, ກໍຕາກຢູ່ປະມານ 3 ຊົ່ວໂມງກໍຖືວ່າໄດ້ແລ້ວ. ຫຼັງຈາກນັ້ນເນາະ, ກໍນຳເອົາຜັກທັງໝົດທີ່ເຮົາຕາກແລ້ວຫັ້ນແຫຼະ ມາຕັດມາສ້ອມ ຫຼືມາຊອຍໃຫ້ມັນເປັນຕອນພໍດີງາມ. ຫຼັງຈາກຊອຍແລ້ວເນາະ, ກໍຈະນຳໄປລ້າງນ້ຳທຳຄວາມສະອາດດີໆ ໄດ໋ບາດນີ້. ຫຼັງຈາກທີ່ລ້າງນ້ຳກະວ່າສະອາດດີແລ້ວ, ເຮົາກໍນຳຜັກທັງໝົດເນາະມາໃສ່ຊາມ ແລ້ວກໍຕາມດ້ວຍການໃສ່ເກືອລົງໄປ, ແລ້ວກໍທຳການນວດການຄັ້ນເພື່ອເອົານ້ຳຂົມມັນອອກ. ຫຼັງຈາກຄັ້ນເອົານ້ຳຂົມອອກແຕ່ລະຮອບເນາະ, ກໍຈະໃຊ້ນ້ຳສະອາດລ້າງອອກຖິ້ມອີກເທື່ອໜຶ່ງ. ຈະເຮັດແບບນີ້ໝູນວຽນຢູ່ຫຼາຍຮອບດ້ວຍກັນເນາະ, ເຮັດຈົນກະວ່າເວລາເຮົາລ້າງແລ້ວນ້ຳມັນເລີ່ມເປັນສີໃສໆ ພຸ້ນແຫຼະ. ເພາະວ່າແມ່ແກ້ວເຮັດແຕ່ລະຄັ້ງເນາະ, ກໍຈະເຮັດໝູນວຽນຢູ່ແບບນີ້ປະມານ 4-5 ຮອບພຸ້ນແຫຼະ. ວ່າເວລາທີ່ເຮົາຄັ້ນໄດ້ລ້າງໄດ້ຫັ້ນນະ, ບາດເຮົານຳໄປເຮັດໂອດແລ້ວອອກມາ ມັນຈຶ່ງມີລົດຊາດທີ່ແຊບຊອຍອະລ່ອຍດີ ແລະ ອີກຢ່າງມັນກໍຈະມີກິ່ນຫອມດີ, ມີສີສັນສວຍງາມ ແລະ ກໍຈະບໍ່ມີກິ່ນເໝັນຂິວຂອງຜັກອີກເນາະ. ຈາກທີ່ຜ່ານການລ້າງນ້ຳຢູ່ຫຼາຍຮອບ ກະວ່າມັນສະອາດດີແລ້ວ, ເຮົາກໍນຳເອົາຜັກທັງໝົດຫັ້ນແຫຼະເນາະ ມາໃສ່ຊາມ ແລະ ກໍຕາມດ້ວຍການໃສ່ເກືອລົງໄປ. ສຳລັບການໃສ່ເກືອໃສ່ໜ້ອຍຫຼາຍສ່ຳໃດ ກະໃສ່ກັບຜັກຂອງເຮົາຫັ້ນແຫຼະເນາະ. ຫຼັງຈາກນັ້ນກໍຕາມດ້ວຍການໃສ່ເຂົ້າໜຽວທີ່ລ້າງນ້ຳແລ້ວໃສ່ລົງໄປ ແລະ ກໍຕາມດ້ວຍການໃສ່ນ້ຳສະອາດລົງໄປນຳ. ໃສ່ກະທຽມທຸບລົງໄປນຳແດ່ເນາະຈັກໜ້ອຍ ເພື່ອເພີ່ມຄວາມຫອມດີ. ຫຼັງຈາກທີ່ໃສ່ເຄື່ອງທຸກຢ່າງລົງໄປໝົດແລ້ວເນາະ, ກໍທຳການນວດການຄັ້ນ, ນວດໄປຈົນກະວ່າໃຫ້ກິ່ນມັນຫອມຂຶ້ນມາໃສ່ດັງຫ້ວຍໆ, ກະກະວ່າຜັກມັນເລີ່ມເປັນສີນຸ້ມໆຢູ່ໃນມື ຖືວ່າໄດ້ແລ້ວເນາະ. ຫຼັງຈາກນັ້ນກໍຫາແນວມາປິດເນາະ, ກໍນຳໄປປະໄວ້ຈັກ 2-3 ຄືນ. ຊ່ວງໃດອາກາດຮ້ອນເນາະ ກໍປະໄວ້ປະມານ 3 ຄືນ. ຖ້າວ່າຖືກຊ່ວງໃດເຮົາເຮັດແລ້ວອາກາດເຢັນເນາະ ກໍປະໄວ້ປະມານ 6-7 ຄືນກໍໄດ້. ຈາກທີ່ເຮົາປະໄວ້ແລ້ວ ເຮົາກໍໝັ່ນໄປຊີມເບິ່ງເອົາເນາະ, ຂຶ້ນກັບວ່າເຮົາມັກສົ້ມໜ້ອຍ ຫຼື ສົ້ມຫຼາຍສ່ຳໃດ. ສ່ວນແມ່ແກ້ວຫັ້ນບໍ່ຄ່ອຍມັກໃຫ້ມັນສົ້ມຫຼາຍປານໃດເນາະ, ກໍຈະປະໄວ້ປະມານ 3 ຄືນແລ້ວກໍຢ່າ. ຫຼັງຈາກທີ່ເຮົາໄປຊີມເບິ່ງໄດ້ຕາມຄວາມມັກຂອງເຮົາແລ້ວ, ກໍນຳມາບີບມາຄັ້ນນ້ຳອອກ ເພື່ອຈະນຳໃສ່ຊຶງໄປໜຶ້ງອີກເທື່ອໜຶ່ງ. ໃນການໜຶ້ງເນາະ ກໍຈະໃຊ້ໄຟແຮງ ແລ້ວກໍໃຊ້ເວລາໜຶ້ງໄປປະມານ 30 ນາທີ. ຫຼັງຈາກທີ່ເຮົາໜຶ້ງໄປກະວ່າສຸກດີແລ້ວ, ກໍນຳຜັກຂອງເຮົາເນາະມາເທລົງກະດົງ ຫຼືວ່າກະທຸງທີ່ເຮົາຕຽມໄວ້ນັ້ນ, ແລ້ວກໍໃຊ້ແນວເຂີ່ຍຢາຍອອກ, ຢາຍອອກໃຫ້ມັນມີຄວາມບາງເທົ່າໃດແຮ່ງດີເນາະ, ເພື່ອເວລາເຮົານຳໄປຕາກມັນຈຶ່ງມີຄວາມແຫ້ງໄວຫັ້ນນະ. ຫຼັງຈາກທີ່ລ່ຽນໃສ່ແລ້ວເນາະ, ແມ່ແກ້ວກໍນຳມາຕາກຢູ່ເທິງດາດຟ້າ, ເພາະວ່າຢູ່ເຮືອນແມ່ແກ້ວບ່ອນນີ້ມັນຈະຮັບແສງແດດໄດ້ດີ. ໃຊ້ເວລາຕາກໄປຢູ່ປະມານ 3 ຫຼື 4 ມື້ພຸ້ນແຫຼະ, ຕາກຈົນກະວ່າມັນແຫ້ງມັນກອບດີໆ ເພື່ອເວລາເຮົານຳໄປເກັບຮັກສາໄວ້ມັນຈຶ່ງບໍ່ມີຄວາມຊື້ນຫັ້ນນະ. ສຳລັບສູບ ຫຼືວ່າໂອດສົ້ມຜັກເນາະ, ຖ້າຜູ້ໃດບໍ່ຢາກເຮັດເອງກໍສາມາດຊື້ເອົາສົ້ມຜັກຢູ່ຕາມທ້ອງຕະຫຼາດທີ່ແມ່ຄ້າເພິ່ນເຮັດຂາຍ, ກະກະວ່າເຈົ້າໃດທີ່ເຮັດແຊບໆຫັ້ນແຫຼະເນາະ, ຊື້ມາແລ້ວກໍນຳມາໜຶ້ງມາຕາກແບບນີ້ກໍຖືວ່າໄດ້ຄືກັນເນາະ. ສຳລັບໂອດ ຫຼືວ່າສູບສົ້ມຜັກທີ່ເຮັດແລ້ວແບບນີ້ ກໍສາມາດນຳໄປເຮັດໄດ້ຢູ່ຫຼາຍເມນູເລີຍແຫຼະ, ບໍ່ວ່າຈະນຳໄປໃສ່ແກງປາ, ອ່ອມກົບ, ອ່ອມຂຽດ ຫຼື ອ່ອມບອນ ກໍແຮ່ງແຊບເຂົ້າກັນສຸດໆເລີຍແຫຼະ. ແຕ່ສຳລັບມື້ນີ້ຫັ້ນ ແມ່ແກ້ວຈະນຳມາເຮັດແຈ່ວ ວໃຫ້ເບິ່ງນຳກັນເນາະ. ແລະສຳລັບໃນການເຮັດແຈ່ວເນາະ ກ່ອນອື່ນເຮົາກໍນຳເອົາເຄື່ອງທັງໝົດຫັ້ນແຫຼະລົງໄປປີ້ງໄຟກ່ອນ. ເຄື່ອງທີ່ນຳລົງໄປປີ້ງໄຟເນາະ ກໍຈະມີໝາກເຜັດ, ຫົວຜັກບົ່ວ, ຫົວຜັກທຽມ, ຫອມບົ່ວໃບ ແລ້ວກໍໂອດສົ້ມຜັກຫັ້ນແຫຼະເນາະ. ເຄື່ອງທຸກຢ່າງລົງໄປປີ້ງ ຫຼືວ່າໄປຈີ່ຈົນກະວ່າເຄື່ອງທຸກຢ່າງມັນເລີ່ມສຸກ ເລີ່ມຫອມດີແລ້ວ ກໍຖືວ່າໄດ້ແລ້ວເນາະ. ນຳເອົາເຄື່ອງຫອມທີ່ເຮົາປີ້ງມື້ກີ້ຫັ້ນແຫຼະລົງໃສ່ຄົກ. ສຳລັບເຄື່ອງຫອມທີ່ໃສ່ລົງໄປເນາະ ກໍຈະມີໝາກເຜັດ, ຫົວຜັກບົ່ວ, ຫົວຜັກທຽມ, ຫອມບົ່ວໃບ ແລ້ວກໍຫອມປ້ອມ ຕາມດ້ວຍການໃສ່ເກືອກັບແປ້ງນົວລົງໄປ. ສຳລັບເກືອກໍຈະໃສ່ບໍ່ຫຼາຍເນາະ ຈະໃສ່ຢູ່ແຕ່ໜ້ອຍໜຶ່ງແລ້ວກໍຢ່າ ເພາະວ່າຢູ່ໃນໂອດສົ້ມຜັກມັນຈະມີລົດເຄັມຢູ່ແລ້ວ. ຫຼັງຈາກທີ່ຕຳໄປກະວ່າມັນເລີ່ມແຫຼກດີແລ້ວເນາະ ກໍຕາມດ້ວຍການໃສ່ສະອິ້ວລົງໄປແດ່ຈັກໜ່ອຍ ກໍເພີ່ມຄວາມແຊບຄວາມຫອມ. ຫຼັງຈາກທີ່ໃສ່ສະອິ້ວລົງໄປແລ້ວ ກໍທຳການຕຳໄປອີກຈັກໜ່ອຍ ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ກໍຖືວ່າໄດ້ແລ້ວ. ສຳລັບແຈ່ວໂອດສົ້ມຜັກເນາະ ກໍຕ້ອງກິນກັບເຂົ້າໜຽວຮ້ອນໆ ໜຶ້ງມາໃໝ່ໆ ຫຼືວ່າໄດ້ປີ້ງປາມາກິນກັບອີກຈັກໂຕສອງໂຕ ກໍແຮງແຊບແຮງເຂົ້າກັນສຸດໆເລີຍແຫຼະ. ມາເດີທຸກຄົນ ມາກິນເຂົ້າໜຽວບ່າຍແຈ່ວໂອດສົ້ມຜັກແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.